ເອົາ ຄລິບນີ້ກໍສະບາຍດີ FC ຂອງຊ່າງໄຊໝົດສູ່ຄູ່ສູ່ຄົນເນາະ. ສຳລັບຄລິບນີ້ກໍຈະມາລາຍງານຕັ້ງແຕ່ວັນທີ 28 ຫາວັນທີ 5 ເນາະ, ວັນທີ 28 ເດືອນ 1 ປີ 2025 ເນາະ ຫາວັນທີ 5 ເດືອນ 2 ປີ 2025 ເນາະ. ເຮົາມາເລີ່ມຕົ້ນກັນທີ່ວັນທີ 28 ເນາະ. 28 ເຮົາກໍຊິເຫັນວ່າລົມນີ້ກໍຍັງມີຄືເກົ່າຢູ່ເນາະ, ລົມກໍແຮງຄືເກົ່າເນາະ ທັງພາກກາງ ແລ້ວກໍພາກເໜືອນຳເນາະ, ທົ່ວປະເທດເລີຍເນາະ ລົມນີ້ເນາະ. ແລະ ອຸນຫະພູມກໍຈະຕ່ຳເນາະ, ກາງເວັນນີ້ວັດໄດ້ຢູ່ທີ່ປະມານ 24 25 ອົງສາເນາະ, ກາງຄືນຢູ່ທີ່ 15 ອົງສາເນາະ ຫຼືບາງພື້ນທີ່ແຖວພາກເໜືອປະມານ 11 12 ເນາະ, ຊິປະມານນັ້ນເນາະ ຂອງວັນທີ 28. ເຂົ້າວັນທີ 29 29 ນີ້ລົມທາງພາກກາງກໍຈະຄ່ອຍລົງໄປເນາະ, ຈະອ່ອນກຳລັງລົງໜ້ອຍໜຶ່ງເນາະ. ອຸນຫະພູມສະເລ່ຍໃນຕອນກາງເວັນທົ່ວປະເທດກໍຢູ່ປະມານ 24 25 ອົງສາເນາະ, ສ່ວນວ່າຕອນກາງຄືນເນາະ ທາງພາກກາງນີ້ກໍປະມານຢູ່ທີ່ 16 17 ນັ້ນແຫຼະເນາະ, ສ່ວນວ່າຢູ່ທາງພາກເໜືອປະມານ 12 13 ອົງສາເນາະ, ກໍຍັງໜາວຄືເກົ່າພີ່ນ້ອງ. ເຂົ້າສູ່ວັນທີ 30 ວັນທີ 30 ນີ້ກໍຍັງໜາວຄືເກົ່າເນາະພີ່ນ້ອງ. ອັນນີ້ແມ່ນຊູມໃຫ້ເບິ່ງທາງພາກເໜືອເນາະ, ພາກເໜືອນີ້ອຸນຫະພູມຈະຕ່ຳແຮງເນາະ, ກາງເວັນກໍຢູ່ທີ່ 21 22 ອົງສາເນາະ. ອັນນີ້ແມ່ນທາງພາກເໜືອເນາະ, ຊູມໃຫ້ເບິ່ງຊື່ໆເນາະ. ພາກເໜືອນີ້ແມ່ນໜາວແຮງເນາະ, ກາງຄືນກໍ 11 12 ຄືເວົ້າຫັ້ນແຫຼະເນາະ, ພາກເໜືອເນາະ. ແຖວວຽງຈັນກໍ 16 ອົງສາເນາະ. ອັນນີ້ເປັນຕອນກາງຄືນຕອນເຊົ້າຂອງວັນທີ 31 ເນາະ. ສ່ວນພາກອື່ນໆກໍຊິບໍ່ໜາວເທົ່າພາກເໜືອເນາະ, ພາກເໜືອໜາວກວ່າໝູ່ເນາະ. ພາກກາງພາກໃຕ້ກໍທຳມະດາເນາະ. ນັ້ນແມ່ນການຊູມໃຫ້ເບິ່ງທາງພາກເໜືອເນາະ, ເບິ່ງອຸນຫະພູມເນາະ. ອັນນີ້ຈະມາເວົ້າໂດຍລວມທົ່ວປະເທດເນາະ ບັດນີ້. ໂດຍລວມທົ່ວປະເທດນີ້ ເຮົາກໍຊິເຫັນນຳກັນຄືໃນວິດີໂອນີ້ແຫຼະເນາະ. ດຽວຈັກໜ່ອຍຈະຍ້ອນກັບໄປໃຫ້ເບິ່ງເດີເນາະ ວ່າມັນເປັນແນວໃດເນາະ. ອຸນຫະພູມວັນທີ 29 ວັນທີ 29 ເນາະ ເປັນແນວໃດ. ນີ້ເນາະ 29 ຕອນ 12 ໂມງນີ້ກໍຖືວ່າລົມກໍຄ່ອຍລົງເນາະ ທາງພາກກາງເນາະ. ສ່ວນອຸນຫະພູມຍັງຄືເກົ່າຫັ້ນແຫຼະພີ່ນ້ອງ, ຍັງໜາວ ຍັງໜາວເຢັນຄືເກົ່າເນາະ ວັນທີ 29. ເຂົ້າສູ່ວັນທີ 30 ເນາະ ຕອນກາງຄືນ ຊ່ວງເຊົ້າໆນະ ລົມກໍຈະຄ່ອຍລົງແລ້ວເນາະ ບັດນີ້ເນາະ. ອຸນຫະພູມກໍຊິເພີ່ມຂຶ້ນເລັກນ້ອຍເນາະ, ກໍຊິບໍ່ຫຼາຍປານໃດນະພີ່ນ້ອງ. ອຸນຫະພູມກໍເພີ່ມຂຶ້ນເລັກນ້ອຍເນາະ, ກາງເວັນຢູ່ທີ່ 28 ອົງສາເນາະ ສະເລ່ຍທັງພາກກາງ ແລະ ພາກໃຕ້ເນາະ. ສ່ວນວ່າພາກເໜືອກໍຢູ່ປະມານ 24 25 ແຫຼະເນາະ ຢູ່ແຖວໆນີ້ເນາະ. ມາຕໍ່ກັນທີ່ວັນທີ 31 ບັດເນາະ, 31 ນີ້ກໍຈະເຫັນໄດ້ວ່າອຸນຫະພູມເນາະ ທົ່ວທຸກພາກຂອງປະເທດລາວກໍຊິຂະຫຍັບຂຶ້ນມາເນາະ, ຊິລື່ນໆເກົ້າຂຶ້ນມາແດ່ໜ້ອຍໜຶ່ງເນາະ. ລົມມັນກໍຊິຄ່ອຍລົງແລ້ວເນາະພີ່ນ້ອງ. ລົມ ອຸນຫະພູມສະເລ່ຍຢູ່ທາງພາກກາງ ແລະ ໃຕ້ປະມານ 30 ອົງສາເນາະ ຕອນກາງເວັນ. ສ່ວນວ່າພາກເໜືອກໍຍັງເຢັນຄືເກົ່າເນາະ ປະມານ 24 25 ເນາະ. ກາງຄືນແມ່ນປະມານຢູ່ລາວໆ 15 16 ອົງສາແຫຼະເນາະ. ມາວັນທີ 1 ບັດນີ້ເນາະ, ວັນທີ 1 ອຸນຫະພູມກໍຈະເພີ່ມຂຶ້ນອີກເນາະພີ່ນ້ອງ, ອຸນຫະພູມຈະເພີ່ມຂຶ້ນອີກເນາະ. ທົ່ວທຸກພາກຂອງປະເທດລາວນີ້ຈະຮ້ອນຂຶ້ນເນາະບັດນີ້. ອຸນຫະພູມສະເລ່ຍ 31 ອົງສາທົ່ວປະເທດເນາະ. ສ່ວນວ່າກາງຄືນກໍຢູ່ລາວໆປະມານ 17 18 ອົງສາເນາະ ປະມານນີ້. ເຂົ້າສູ່ວັນທີ 2 ເນາະ, ວັນທີ 2 ນີ້ກໍອຸນຫະພູມກໍຍັງສູງຢູ່ເນາະ. ຕອນກາງເວັນທົ່ວປະເທດກໍປະມານ 30 ອົງສານັ້ນແຫຼະເນາະ, 30 ອົງສາ. ສ່ວນວ່າກາງຄືນກໍ 17 18 ອົງສາເນາະ, ໃນຕອນກາງຄືນກໍຈະຢູ່ປະມານນັ້ນເນາະ. ຖືວ່າຍັງຊິໜາວໄປອີກເຫິງຢູ່ດອກເນາະພີ່ນ້ອງ ຄັນເປັນແບບຊີ້ນະເນາະ. ເຂົ້າສູ່ວັນທີ 3 ບັດນີ້ເນາະ, ວັນທີ 3 ນີ້ ກໍຄືເກົ່າຫັ້ນແຫຼະເນາະພີ່ນ້ອງ ຄືກັບມື້ທີ່ຜ່ານມາ. ແຕ່ວ່າບ່ອນທີ່ປ່ຽນແປງກໍຄືທາງພາກກາງເນາະ ຈະມີລົມເຂົ້າມາເລັກນ້ອຍເນາະ ຈະມີລົມເຂົ້າມາເລັກນ້ອຍໃນພາກກາງນີ້ເນາະ. ອຸນຫະພູມກໍຍັງຄືເກົ່າຫັ້ນແຫຼະເນາະ ຍັງຊິບໍ່ທັນໄດ້ໜາວປານໃດເນາະຕອນນີ້. ກໍປະມານກາງເວັນກໍເທົ່າໃດ 28 29 ຫາ 30 ເນາະ ກາງຄືນກໍ 17 18 ອົງສາເນາະ. ສ່ວນມາເຂົ້າວັນທີ 4 ນີ້ລົມຈະແຮງເນາະ ທົ່ວປະເທດລົມມາອີກແລ້ວວັນທີ 4 ນີ້ເນາະ. ວັນທີ 4 ນີ້ໜາວອີກພີ່ນ້ອງ ກາງເວັນຢູ່ທີ່ 25 26 ອົງສາເນາະ ອຸນຫະພູມສະເລ່ຍເນາະ. ຕອນກາງຄືນນະແມ່ນຢູ່ທີ່ປະມານ 15 ອົງສາເນາະພີ່ນ້ອງ. ກໍໜາວ ກັບມາໜາວອີກຄືເກົ່າເນາະພີ່ນ້ອງ ປະມານນັ້ນເນາະ. ມາເບິ່ງວັນທີ 5 ບັດນີ້ພີ່ນ້ອງ ວັນທີ 5 ກໍຍັງລົມຄືເກົ່າເດີພີ່ນ້ອງເດີ ຍັງລົມຄືເກົ່ານະ. ອຸນຫະພູມກໍຕ່ຳຄືເກົ່າແຫຼະພີ່ນ້ອງ ຄັນມີລົມມາມັນກໍໜາວເນາະ. ກາງເວັນກໍປະມານ 25 26 ອົງສານະ ພາກກາງ ພາກເໜືອກໍປະມານ 20 ຫຼືວ່າ 10 ປາຍນະ ປະມານນີ້ເນາະ. ກາງຄືນກໍປະມານ 14 15 ອົງສາເນາະ ພາກກາງ ພາກເໜືອກໍປະມານ 11 12 ອົງສາເນາະ. ກໍຖືວ່າໜາວ ກັບມາໜາວອີກເນາະ ຕັ້ງແຕ່ປະມານວັນທີ 4 ນະເນາະ 4 5 6 ປະມານນີ້ເນາະ. ນັ້ນກໍແມ່ນການລາຍງານສະພາບອາກາດໂດຍລວມທົ່ວໄປຈາກສາງໄຊເນາະ ທີ່ໄດ້ຮັບຂໍ້ມູນມາຈາກເວັບໄຊຂອງເພິ່ນເນາະ ກໍຄືເຮົາໄປເສີດເບິ່ງຫັ້ນແຫຼະເນາະ. ກໍຈະມາເລົ່າຕໍ່ໃຫ້ພີ່ນ້ອງໄດ້ເບິ່ງນຳກັນບັດນີ້ເນາະ. ກໍບໍ່ແມ່ນວ່າສາງໄຊຊິວິເສດວິໂສດອກເນາະ ແບບຮັບຂໍ້ມູນມາຕໍ່ຄືກັນເນາະ ກໍມາຂະຫຍາຍໃຫ້ກັບພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະ ວ່າແຕ່ລະມື້ມັນເປັນແນວໃດແນວໃດເນາະ. ແລ້ວກໍແມ່ນການລາຍງານຕັ້ງແຕ່ວັນທີ 28 ເດືອນ 1 ຫາວັນທີ 5 ເດືອນ 2 ປີ 2025 ເນາະ. ສະພາບອາກາດສະຫຼຸບງ່າຍໆກໍຄືວ່າ 29 30 31 1 2 3 ອຸນຫະພູມຈະເພີ່ມຂຶ້ນເນາະ ຄືວ່າອາກາດຈະຮ້ອນ ຫຼືວ່າໃນຂັ້ນອົບອຸ່ນປະມານນັ້ນເນາະ ຫຼືວ່າຈະຮ້ອນແຮງກໍມີເນາະ ບາງພື້ນທີ່ເນາະ. ສ່ວນວ່າວັນທີ 4 5 6 ກະໜາວອີກຄືເກົ່າພີ່ນ້ອງ. ປີນີ້ໜາວຍາວນານນີ້ເລີຍເນາະພີ່ນ້ອງເນາະ. ຈັ່ງໃດກໍສູ້ໆໄປນຳກັນພີ່ນ້ອງເນາະ ອົດທົນໄປນຳກັນ. ໃຜຢາກຊື້ເສື້ອກັນໜາວກໍຊື້ໄດ້ເນາະ ໜາວ ໜາວຍາວອີ່ຫຼີປີນີ້ເນາະ. ຢາກຊື້ເຄື່ອງເຮັດນ້ຳອອກນ້ຳອຸ່ນກໍຊື້ເນາະພີ່ນ້ອງ. ແນວໃດມັນຊິສະດວກສະບາຍຕໍ່ການດຳລົງຊີວິດຂອງເຮົາ ຈັດໄປເລີຍພີ່ນ້ອງເນາະ. ຊິເປັນແບບນີ້ໄປອີກຫຼາຍເນາະ ແຕ່ວ່າລາຍງານຮອດແຕ່ວັນທີ 5 ຊື່ໆເນາະ. ມັນຈະເປັນໄປແບບຊີ້ແຫຼະເນາະ ຮ້ອນໆໜາວໆ ຮ້ອນໆໜາວໆຢູ່ນີ້ແຫຼະ ສາມມື້ດີສີ່ມື້ໄຂ້ ປະມານນັ້ນເນາະພີ່ນ້ອງເນາະ. ເອົາ ສຳລັບຜູ້ໃດທີ່ເຂົ້າມາເບິ່ງຄລິບນີ້ ກໍຂໍຂອບອົກຂອບໃຈຫຼາຍໆເດີ ສຳລັບຜູ້ແຊຜູ້ໄລຫຍັງຕ່າງໆເນາະ.